ນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ກ່າວລາຍງານຕໍ່ການລົງຊຸກຍູ້ວຽກງານຂອງປະທານສູນກາງສະຫະພັນແມ່ຍິງລາວ ກ່ຽວກັບວຽກງານພັດທະນາຊີວິດການເປັນຢູ່ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວວ່າ ປັດຈຸບັນນະຄອນຫຼວງວຽງຈັນມີກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ 275 ກຸ່ມ, ມີສະມາຊິກ 123,264 ຄົນ. ຈຳນວນເງິນທ້ອນມີ 286 ຕື້ກວ່າກີບ, ປ່ອຍກູ້ໃຫ້ສະມາຊິກແລ້ວ 248 ຕື້ກວ່າກີບ, ເງິນຄັງແຮມີ 1.4 ຕື້ກີບ, ສັງທອງປາກງື່ມ ແລະ ເງິນຫ່ວງອື່ນໆໃນເກົ້າເມືອງ ແລະ ໜຶ່ງກຸ່ມທ້ອນເງິນກອງບັນຊາການທະຫານນະຄອນຫຼວງວຽງຈັນ. ນອກຈາກກຸ່ມທ້ອນເງິນ, ພວກເຮົາໄດ້ນຳເອົາກົນໄກຈາກສູນກາງສະຫະພັນແມ່ຍິງລາວ ມານຳໃຊ້ບໍລິການຕື່ມຄື ສະຖາບັນການເງິນຈຸລະພາກທີ່ຮັບເງິນຝາກ ເພື່ອພັດທະນາແມ່ຍິງ ແລະ ຄອບຄົວ, ມີໜ່ວຍບໍລິການ 34 ໜ່ວຍ, ກວມ 30 ບ້ານ, ໜຶ່ງກຸ່ມສຳນັກງານຫ້ອງວ່າການນະຄອນຫຼວງວຽງຈັນ, ມີສະມາຊິກ 978 ຄົນ, ເດັກນ້ອຍ 217 ຄົນ. ພ້ອມກັນນັ້ນຍັງໄດ້ສຳເລັດການຝຶກອົບຮົມຍົກລະດັບຄູຝຶກເຮັດເລັບເຈວ, ຍືດຜົມເຄລາຕິນ ໄດ້ໜຶ່ງຊຸດ, ໄລຍະເວລາ 1 ເດືອນ, ມີເພດຍິງນັກຮຽນ 16 ຄົນ. ເຊິ່ງຄູຝຶກມາຈາກສູນວັດທະນະທຳສະຫະພັນແມ່ຍິງນະຄອນໂຮຈິມິນ ປະເທດຫວຽດນາມ. ສະຫະພັນແມ່ຍິງແຕ່ລະຂັ້ນໄດ້ຊຸກຍູ້ໃຫ້ເອື້ອຍນ້ອງແມ່ຍິງຫາລາຍໄດ້, ເຮັດທຸລະກິດຂະໜາດນ້ອຍ, ສ້າງເງື່ອນໄຂໃຫ້ຫົວໜ່ວຍທຸລະກິດ, ສະມາຊິກແມ່ຍິງ, ແມ່ຍິງບັນດາເຜົ່າໄປວາງສະແດງ ແລະ ຂາຍຜະລິດຕະພັນຂອງຕົນໃນງານບຸນສຳຄັນ, ກອງປະຊຸມຕ່າງໆ ລວມຫົກຄັ້ງ, ມີຮ້ານຄ້າ 48 ຮ້ານ, ມີຜູ້ເຂົ້າຮ່ວມ 3,452 ຄົນ, ໄດ້ສົມທົບກັບສະມາຄົມເພື່ອການສະໜັບສະໜູນ ແລະ ປັບປຸງຊົນນະບົດ ລົງແຈກຢາຍເຕົາປະຢັດໃຫ້ກັບຄົນພິການ ຈຳນວນ 85 ບ້ານຢູ່ສອງເມືອງຄື ເມືອງສັງທອງ, ປາກງື່ມ, ລວມທັງໝົດ 567 ໜ່ວຍ, ລວມມູນຄ່າທັງໝົດ 45,360,000 ກີບ, ພ້ອມທັງເກັບກຳຜູ້ໃຊ້ເຕົາໄຟຟ້າໃໝ່, ພ້ອມທັງຈ່າຍເງິນຄືນ 30 ສ່ວນຮ້ອຍ ໃຫ້ກັບຜູ້ໃຊ້ເຕົາໄຟຟ້າໃໝ່ຂອງອົງການໂຄງການ SNV ຈຳນວນສາມບ້ານຢູ່ເມືອງໄຊທານີ, ຈັນທະບູລີ ໄດ້ 55 ເທື່ອຄົນ, ລົງໂຄສະນາເຮັດກິດຈະກຳບ້ານປອດຄວັນໄຟຈຳນວນເຈັດບ້ານ ຢູ່ໃນສາມເມືອງຄື ເມືອງຈັນທະບູລີ, ໄຊທານີ ແລະ ເມືອງປາກງື່ມ, ມີຜູ້ເຂົ້າຮ່ວມ 241 ຄົນ. ຜ່ານການຈັດຕັ້ງປະຕິບັດ ສາມາດປະກາດເປັນບ້ານປອດຄວັນໄດ້ໜຶ່ງບ້ານຄື ບ້ານສົມປະເສີດ ເມືອງປາກງື່ມ ນະຄອນຫຼວງວຽງຈັນ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວວ່າ ໃນຕໍ່ໜ້າຈະສືບຕໍ່ປະສານສົມທົບກັບອົງການປົກຄອງ, ພາກສ່ວນທີ່ກ່ຽວຂ້ອງ ໃນການລົງຊຸກຍູ້ວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານ, ສະຖາບັນການເງິນຈຸລະພາກຂອງສະຫະພັນແມ່ຍິງລາວ ໃນແຕ່ລະພາກສ່ວນໃຫ້ມີການເຄື່ອນໄຫວເຂົ້າສູ່ລະບົບ ແລະ ຖືກຕ້ອງຕາມລະບຽບກົດໝາຍ ໃຫ້ມີຈຳນວນເພີ່ມຂຶ້ນ ແລະ ມີຄວາມຍືນຍົງ. ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ຮ່ວມກັບບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ ໄດ້ຈັດງານພົບປະແຂ່ງຂັນສິລະປະວັນນະຄະດີ ນັກຮຽນສາມັນທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 26 ຫາ 27 ກຸມພາ ທີ່ສວນວັດທະນະທຳຊຽງຄວນ. ເຊິ່ງການແຂ່ງຂັນດັ່ງກ່າວແມ່ນປະຕິບັດຕາມຫຼັກສູດໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນ ໃຫ້ຄົບຖ້ວນຕາມສາມລັກສະນະ ຫ້າຫຼັກມູນການສຶກສາ ແລະ ປະກອບເຂົ້າກັບວິຊາສິລະປະດົນຕີ ເພື່ອເຮັດໃຫ້ກິດຈະກຳການຮຽນການສອນໄດ້ຮັບຄວາມສົນໃຈຈາກນ້ອງນັກຮຽນ ແລະ ມວນຊົນຕ່າງໆ, ໂດຍສະເພາະແມ່ນກິດຈະກຳເຄື່ອນໄຫວຢູ່ນອກສະຖານທີ່ ເພື່ອສ້າງບັນຍາກາດຄວາມມ່ວນຊື່ນ ແລະ ແຮງຈູງໃຈນິຍົມຈາກມວນຊົນ ທີ່ໄດ້ຮັບຊົມການສະແດງສິລະປະທາງດ້ານດົນຕີ, ສຽງເພງ, ຂັບລຳ ແລະ ບົດຟ້ອນມ່ວນໆ ຈາກແຕ່ລະໂຮງຮຽນ ທີ່ນຳມາສະແດງໃນເວທີຢ່າງຄຶກຄື້ນ ແລະ ທີ່ສຳຄັນແມ່ນເພື່ອຊຸກຍູ້ສົ່ງເສີມພັດທະນາວຽກງານການສຶກສາກິລາ ໃຫ້ບັນລຸຕາມເປົ້າໝາຍ, ໄປພ້ອມກັບການອະນຸລັກຮັກສາໄດ້ທາງດ້ານມູນເຊື້ອ ແລະ ວັດທະນະທຳອັນດີງາມຂອງຊາດຂອງເຜົ່າ ໃຫ້ຍືນຍົງ, ຕິດພັນກັບການຄັດເລືອກຕົວແທນສິລະປະວັນນະຄະດີນັກຮຽນສາມັນ ຕາງໜ້າຂັ້ນເມືອງເພື່ອເຂົ້າຮ່ວມສະແດງຢູ່ຂັ້ນນະຄອນຫຼວງວຽງຈັນ ແລະ ການແຂ່ງຂັນຄັ້ງນີ້ ມີໂຮງຮຽນເຂົ້າຮ່ວມທັງໝົດ 89 ແຫ່ງ, ປະກອບມີໂຮງຮຽນປະຖົມ 58 ແຫ່ງ, ມັດທະຍົມຕອນຕົ້ນ 17 ແຫ່ງ ແລະ ມັດທະຍົມສຶກສາຕອນປາຍ 14 ແຫ່ງ, ເຊິ່ງປະກອບໃນສາມລາຍການແຂ່ງຂັນຄື ຮ້ອງເພງ, ຂັບລຳ ແລະ ຟ້ອນລວມໝູ່. ຜ່ານການແຂ່ງຂັນສຳເລັດໃນສອງວັນ, ສາມາດປະກາດຜົນ ແລະ ມອບຂັນລາງວັນທີໜຶ່ງ, ທີສອງ ແລະ ທີສາມ ຄື ຊັ້ນປະຖົມ ປ.5 ປະເພດຮ້ອງເພງທີໜຶ່ງ ໄດ້ແກ່ໂຮງຮຽນປະຖົມຫອມສະຫວັນ, ທີສອງ ປະຖົມທ່າເດື່ອ ແລະ ທີສາມແມ່ນໂຮງຮຽນປະຖົມສີຖານໃຕ້. ປະເພດຂັບລຳທີໜຶ່ງແມ່ນຕົກເປັນຂອງໂຮງຮຽນປະຖົມຫອມສະຫວັນ, ທີສອງປະຖົມແສງສຸລີ ແລະ ທີສາມປະຖົມ KNC. ສ່ວນປະ ະເພດຟ້ອນລວມໝູ່ທີໜຶ່ງ ໄດ້ແກ່ໂຮງຮຽນປະຖົມ KNC, ທີສອງ ປະຖົມວຽງສະຫວັນ 2 ແລະ ທີສາມ ປະຖົມພົງສະຫວັນ. ສຳລັບຊັ້ນມັດທະຍົມຕອນຕົ້ນປະເພດຮ້ອງເພງທີໜຶ່ງ ໂຮງຮຽນແມ່ນຕົກເປັນຂອງ ມສ KNC, ທີສອງ ມສ ສາລະຄຳ ແລະ ທີສາມ ມສ ໄຊປັນຍາ. ປະເພດຂັບລຳທີໜຶ່ງ ແມ່ນຕົກເປັນຂອງ ມສ ຫອມສະຫວັນ, ທີສອງ ມສ ສາລະຄຳ ແລະ ທີສາມ ມສ ສິມມະໂນ ແລະ ປະເພດຟ້ອນລວມໝູ່ທີໜຶ່ງ ແມ່ນຕົກເປັນຂອງໂຮງຮຽນ ມສ ແສງສະຫວັນ 2, ທີສອງ ມສ KNC ແລະ ທີສາມ ມສ ສາລະຄຳ. ສ່ວນການແຂ່ງຂັນໃນຊັ້ນມັດທະຍົມສຶກສາຕອນປາຍປະເພດຮ້ອງເພງທີໜຶ່ງ ໄດ້ແກ່ໂຮງຮຽນ ມສ ສາທິດ ດົງຄຳຊ້າງ, ທີສອງ ມ.ປາຍ ບໂອ ແລະ ທີສາມ ມ.ປາຍ ບ້ານຫ້ອມ. ໃນຂະນະທີ່ປະເພດຂັບລຳທີໜຶ່ງ ຕົກເປັນຂອງ ມສ ຫອມສະຫວັນ, ທີສອງ ມສ ສິມມະໂນ ແລະ ທີສາມ ມສ ສາລະຄຳ. ສ່ວນລາງວັນຊະນະເລີດປະເພດຟ້ອນລວມໝູ່ທີໜຶ່ງ ຕົກເປັນຂອງໂຮງຮຽນ ມສ ມະຍຸລີ ໃນບົດຟ້ອນປາສາດຫີນວັດພູ ມໍລະດົກໂລກ ມໍລະດົກຂອງລາວ ແຊ້ມເກົ່າ, ທີສອງແມ່ນ ມສ KNC ໃນບົດຟ້ອນສວນມັນຕົ້ນຊົນເຜົ່າຫໍ້ ແລະ ທີສາມແມ່ນ ມ.ປາຍ ບ້ານຫ້ອມ ໃນບົດຟ້ອນຊື່ລາວດັງກ້ອງທົ່ວໂລກາ. ໃຫ້ການເຂົ້າຮ່ວມຮັບຊົມ ແລະ ມອບຂັນລາງວັນຄັ້ງນີ້ ມີທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ສອນປະສິດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ, ທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ, ທັງເປັນຜູ້ໃຫ້ການສະໜັບສະໜູນສະຖານທີ່ຈັດງານ ແລະ ເງິນສົດລວມມູນຄ່າ 30 ລ້ານກີບ. ງານວາງສະແດງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ລາວ MSMEs Expo 2026 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 25 ກຸມພາ ຫາ 1 ມີນາ 2026 ໂດຍເປັນການເຕົ້າໂຮມເອົາຫົວໜ່ວຍຈຸລະວິສາຫະກິດໃນທົ່ວປະເທດ ມານຳສະເໜີ ແລະ ໂຄສະນາ ຜ່ານງານວາງສະແດງໃຫຍ່ລະດັບຊາດ ເພື່ອອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ. ໃນນັ້ນ, ສາສົມ ບຸນມາ ໃນນາມບໍລິສັດໂສມດີມີຊັບ ຂາອອກຂາເຂົ້າຈຳກັດຜູ້ດຽວ, ໜຶ່ງໃນສະມາຊິກສະມາຄົມສົ່ງເສີມຜະລິດຕະພັນລາວ ກໍໄດ້ນຳເອົາຜະລິດຕະພັນມາວາງສະແດງໃຫ້ບັນດາທ່ານທີ່ຮັກສາສຸຂະພາບ, ໂດຍສະເພາະການແກ້ໄຂບັນຫາໄຂມັນຫຸ້ມຕັບ, ບັນຫາຕັບອ່ອນເພຍ ແລະ ອື່ນໆ ເພື່ອເປັນທາງເລືອກໃຫ້ກັບສັງຄົມໄດ້ທົດລອງ. ສະບາຍດີ, ຂ້າພະເຈົ້າມີຊື່ວ່າ ບຸນມານະ ອົງຄຳມີ, ເປັນເຈົ້າຂອງບໍລິສັດ ສົມໃຈດີມີຊັບ ແລະ ເປັນເຈົ້າຂອງແບຣນ ຊາສົມບຸນມາ. ເຊິ່ງວ່າພວກເຮົາເປັນບໍລິສັດທີ່ໄດ້ເຂົ້າຮ່ວມກັບສະມາຊິກສົ່ງເສີມຜະລິດຕະພັນລາວ. ຈຸດປະສົງຂອງການສ້າງແບຣນຂອງພວກເຮົາວ່າເປັນຫຍັງຄືເຮັດກ່ຽວກັບໂສມເນາະ, ເພາະວ່າໂສມເປັນອີກຊື່ໜຶ່ງວ່າລາຊາຂອງສະໝຸນໄພ, ເປັນສະໝຸນໄພທີ່ມີປະໂຫຍດຫຼາຍທີ່ຊ່ວຍໃນການບຳລຸງຮ່າງກາຍ. ຜະລິດຕະພັນຊາໂສມຂອງພວກເຮົານັ້ນ ຊ່ວຍໃນເລື່ອງລະບົບປະສາດ, ຊ່ວຍໃນເລື່ອງສະໝອງ, ລະບົບເຜົາຜານ ແລະ ນອກຈາກນີ້ຍັງມີສານຕ້ານອະນຸມູນອິດສະຫຼະທີ່ເຮັດໃຫ້ຮ່າງກາຍເຮົານັ້ນແຂງແຮງ. ສິນຄ້າຂອງບໍລິສັດພວກເຮົານັ້ນແມ່ນມີຢູ່ສອງແບບຫຼັກໆ ກໍຄືແບບສີຂຽວ ແລະ ແບບສີແດງ. ແບບສີຂຽວນີ້ຈະຊ່ວຍຫຼັກໆເລີຍແມ່ນເລື່ອງຕັບ. ຜູ້ໃດຫາກມີບັນຫາຕັບອ່ອນເພຍ, ທາດເບື່ອໃນຕັບຫຼາຍ, ສີຂຽວນີ້ຈະຊ່ວຍໄດ້ດີແຮງ. ສ່ວນວ່າຕົວສີແດງນີ້ແມ່ນຈະດີແຮງໃນເລື່ອງໄຂມັນ, ບໍ່ວ່າຈະເປັນໄຂມັນຫົວໃຈ, ໄຂມັນເສັ້ນເລືອດ, ຕົວນີ້ແມ່ນຈະຊ່ວຍໄດ້ດີ. ສຸດທ້າຍນີ້ ຢາກຈະເຊີນຊວນໃຫ້ທຸກຄົນນັ້ນມາສະໜັບສະໜູນສິນຄ້າຜະລິດຕະພັນຂອງຄົນລາວ, ໂດຍສະເພາະສິນຄ້າຂອງພວກນ້ອງທີ່ເປັນຜະລິດຕະພັນຂອງຄົນລາວ. ແລະ ຫາກວ່າຜູ້ໃດສົນໃຈ ສາມາດສັ່ງຊື້ໄດ້ທີ່ຕົວແທນຈຳໜ່າຍບໍລິສັດ N&M ຫຼືວ່າເບີໂທຕິດຕໍ່ 020 2025 1115 ແລະ ນອກຈາກນີ້ຍັງສາມາດຊື້ໄດ້ທີ່ເຈ້ມາກ, ຮ້ານຂາຍຢາ, ບໍ່ວ່າຈະເປັນຮ້ານຂາຍຢາໂຊກດີ, ຮ້ານຂາຍຢາອິມຜິວ, ຮ້ານຂາຍຢາໃສສະອາດ ແລະ ຍັງມີຢູ່ຕາມກອກໆ. ພ້ອມນີ້, ທ່ານຍັງໄດ້ຝາກເຖິງປະຊາຊົນລາວທົ່ວປະເທດ, ທັງພາຍໃນ ແລະ ຕ່າງປະເທດ, ລອງຫັນມາຊົມໃຊ້ຜະລິດຕະພັນຂອງຄົນລາວໃຫ້ຫຼາຍຂຶ້ນ, ເນື່ອງຈາກການຫັນມາສະໜັບສະໜູນຜະລິດຕະພັນຂອງຄົນລາວນີ້ ຈະເປັນກຳລັງແຮງອັນສຳຄັນ ທີ່ຈະຊ່ວຍໃຫ້ຜູ້ປະກອບການສາມາດຢືນຢູ່ໄດ້ຢ່າງເຂັ້ມແຂງ ແລະ ມີການພັດທະນາກ້າວສູ່ລະດັບສາກົນໃນອະນາຄົດ. ໃນລະຫວ່າງວັນທີ 23 ຫາ 26 ກຸມພາ 2026 ຜ່ານມານີ້, ນຳໂດຍທ່ານ ສົມໄຊ ສີປະເສີດ ຮອງຫົວໜ້າກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ສົມທົບກັບທີມຊ່ຽວຊານ TSA ທີມງານພະແນກວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ ລົງເຄື່ອນໄຫວເກັບກຳຂໍ້ມູນ ແລະ ສຳພາດນັກທ່ອງທ່ຽວສາກົນ ຢູ່ບັນດາສະຖານທີ່ທ່ອງທ່ຽວທີ່ມີຊື່ສຽງພາຍໃນແຂວງ ແລະ ຈັດກອງປະຊຸມປຶກສາຫາລື ແລະ ລາຍງານຜົນຂອງການເຮັດວຽກຮ່ວມກັບຊ່ຽວຊານ ຮ່ວມກັບບັນດາພະແນກການກ່ຽວຂ້ອງຂັ້ນແຂວງ ເພື່ອເຮັດໃຫ້ການເກັບກຳຂໍ້ມູນມີຄວາມຊັດເຈນ ແລະ ຖືກຕ້ອງຕາມຫຼັກການມາດຕະຖານສາກົນ. ການລົງເກັບກຳຂໍ້ມູນຄັ້ງນີ້ ມີຈຸດປະສົງສຳຄັນເພື່ອປະກອບເຂົ້າໃນການສ້າງບັນຊີປະຊາຊາດດ້ານການທ່ອງທ່ຽວ ຕາມເປົ້າໝາຍຂອງສະຖິຕິການທ່ອງທ່ຽວແຫ່ງ ສປປ ລາວ. ວຽກງານດັ່ງກ່າວແມ່ນການຈັດຕັ້ງຜັນຂະຫຍາຍການເກັບກຳສະຖິຕິທີ່ຮອບດ້ານ, ລວມມີນັກທ່ອງທ່ຽວສາກົນທີ່ເຂົ້າມາລາວ, ນັກທ່ອງທ່ຽວພາຍໃນ ຫຼື ນັກທ່ອງທ່ຽວລາວທ່ຽວລາວ, ນັກທ່ອງທ່ຽວລາວທີ່ເດີນທາງໄປທ່ອງທ່ຽວຕ່າງປະເທດ. ຜົນຂອງການເກັບກຳຂໍ້ມູນຈະຖືກນຳໄປວິເຄາະ ແລະ ຈັດລຽງຕາມຫຼັກການສາກົນຂອງ TSA ທີ່ອົງການທ່ອງທ່ຽວໄດ້ຮັບຮອງ ແລະ ປະກາດໃຊ້ ເພື່ອໃຫ້ໄດ້ຂໍ້ມູນທີ່ລະອຽດ, ຊັດເຈນ ແລະ ສອດຄ່ອງກັບສະພາບຕົວຈິງຂອງ ສປປ ລາວ. ຂໍ້ມູນເຫຼົ່ານີ້ຈະເປັນພື້ນຖານອັນສຳຄັນໃນການວັດແທກການປະກອບສ່ວນຂອງຂະແໜງການທ່ອງທ່ຽວ ຂອງໃນມວນລວມຜະລິດຕະພັນພາຍໃນຂອງປະເທດຢ່າງຖືກຕ້ອງ ແລະ ມີປະສິດທິຜົນ. ການສ້າງບັນຊີ TSA ຖືເປັນບາດກ້າວບຸກທະລຸທີ່ສຳຄັນໃນການວາງແຜນພັດທະນາການທ່ອງທ່ຽວໃຫ້ຍືນຍົງ, ທັງເປັນເຄື່ອງມືໃນການຕັດສິນໃຈໃຫ້ແກ່ພາກລັດ, ພາກທຸລະກິດ ເພື່ອຍົກລະດັບການບໍລິການ ແລະ ດຶງດູດນັກທ່ອງທ່ຽວໃຫ້ມີຄຸນນະພາບຫຼາຍຂຶ້ນໃນອະນາຄົດ. 100%. ໃນວັນທີ 2 ມີນາ 2026 ຢູ່ທີ່ຫ້ອງວ່າການເມືອງໄຊເສດຖາ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ພາຍໃຕ້ການເປັນປະທານຂອງທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງເມືອງໄຊເສດຖາ, ມີທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຫົວໜ້າໜ່ວຍປ່ອນບັດເລືອກຕັ້ງ, ນາຍບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າອະນຸກຳມະການກອງເລຂາເລືອກຕັ້ງເມືອງໄຊເສດຖາ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ, ເຊິ່ງທົ່ວເມືອງມີໜ່ວຍປ່ອນບັດເລືອກຕັ້ງທັງໝົດ 95 ໜ່ວຍ, ມີຜູ້ມີສິດປ່ອນບັດເລືອກຕັ້ງ 101,674 ຄົນ. ໃນນີ້ ໜ່ວຍເລືອກຕັ້ງຂອງກຳລັງ ປກສ ປກສ 11 ໜ່ວຍ, ຜູ້ມີສິດເລືອກຕັ້ງມີ 13,726 ຄົນ, ໜ່ວຍເລືອກຕັ້ງຂອງບ້ານມີ 84 ໜ່ວຍ. ຜ່ານການດຳເນີນການປ່ອນບັດເລືອກຕັ້ງຕົວຈິງໃນວັນທີ 14 ແລະ 22 ກຸມພາ 2026 ແມ່ນດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ບັນຍາກາດມື້ປ່ອນບັດແມ່ນມີຄວາມຄຶກຄື້ນ, ເບີກບານ, ມ່ວນຊື່ນ, ທຸກພາກສ່ວນແມ່ນສຸມຈິດສຸມໃຈເຂົ້າຮ່ວມການປ່ອນບັດ. ນອກຈາກນີ້ຍັງຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ສົມເປັນປາງບຸນໃຫຍ່ຂອງຊາດ. ສິ່ງສຳຄັນແມ່ນຮັບປະກັນໄດ້ຕາມຄາດໝາຍ 400%. ປັດຈຸບັນທາງນະຄອນຫຼວງວຽງຈັນກໍໄດ້ປະກາດລາຍຊື່ຜູ້ທີ່ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາແລ້ວ ຈຳນວນຫ້າທ່ານ. ພ້ອມດຽວກັນນີ້, ທາງເມືອງຍັງສາມາດຈັດອັນດັບບ້ານທີ 1 ຫາ 10 ທີ່ສຳເລັດການປ່ອນບັດເລືອກຕັ້ງ ແລະ ນັບຄະແນນສົ່ງໃຫ້ເມືອງໄວ, ເຊິ່ງມີຄື ບ້ານຝາຍ, ຈອມສີ, ນາໄຫ, ໜອງບອນ, ທາດຫຼວງເໜືອ, ໂພນສະອາດ, ທາດຫຼວງກາງ, ໂນນຫວາຍ, ໄຫຄຳ ແລະ ບ້ານໂພນພະເນົາ. ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ເຜີຍແຜ່ຜົນສຳເລັດໃນການເລືອກຕັ້ງ ຫຼື ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ລົງສູ່ບ້ານ ແລະ ກົມກອງ, ເກັບກຳ, ສັງລວມອຸປະກອນ, ງົບປະມານຮັບໃຊ້, ຜົນງານຂອງບຸກຄົນ, ລວມໝູ່ ເພື່ອຍ້ອງຍໍຜົນງານດີເດັ່ນ. ແຂວງເວ ເນື່ອງໃນໂອກາດບຸນປີໃໝ່ປະຈຳຊາດສາທາລະນະລັດສັງຄົມນິຍົມຫວຽດນາມ, ດັ່ງນັ້ນ ໃນວັນທີ 26 ກຸມພາ 2026 ທີ່ຜ່ານມານີ້, ທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງອັດຕະປື ພ້ອມດ້ວຍຄະນະນຳຂອງແຂວງ ໄດ້ເຄື່ອນໄຫວຢ້ຽມຢາມ ແລະ ອວຍພອນສອງແຂວງເພື່ອນມິດຍຸດທະສາດ ກໍຄື ເວລາ 9 ໂມງ 00 ໄດ້ເຂົ້າຢ້ຽມຢາມ ແລະ ອວຍພອນຄະນະພັກນະຄອນດານັງ ໂດຍການຕ້ອນຮັບຂອງທ່ານ ເລ ງອກກວາງ ເລຂາພັກນະຄອນດານັງ ທີ່ສຳນັກງານຫ້ອງວ່າການຄະນະພັກນະຄອນດານັງ ເຊິ່ງທັງສອງຝ່າຍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ສະຫາຍເລຂາພັກແຂວງອັດຕະປື ຍັງໄດ້ຕາງໜ້າໃຫ້ຄະນະພັກ, ຄະນະນຳ ແລະ ປະຊາຊົນຊາວແຂວງອັດຕະປື ໄດ້ກ່າວອວຍພອນໄຊມາຍັງຄະນະພັກ, ຄະນະນຳ ແລະ ປະຊາຊົນທົ່ວນະຄອນດານັງ ຈົ່ງມີແຕ່ສຸຂະພາບແຂງແຮງ, ປະ ປະສົບຜົນສຳເລັດໃນການສ້າງສາ ແລະ ພັດທະນານະຄອນດານັງໃຫ້ມີຄວາມຈະເລີນສີວິໄລ. ໃນໂອກາດດຽວກັນ, ແຂວງອັດຕະປືຈະໄດ້ມອບເຂົ້າສານຈຳນວນ 1 ໂຕນໃຫ້ແກ່ນະຄອນດານັງ ເພື່ອຊ່ວຍເຫຼືອປະຊາຊົນທີ່ປະສົບໄພນ້ຳຖ້ວມໃນປີທີ່ຜ່ານມາ. ຕໍ່ມາໃນຕອນບ່າຍຂອງວັນດຽວກັນ ກໍໄດ້ເຄື່ອນໄຫວຢ້ຽມຢາມຢູ່ທີ່ແຂວງເວ້ ໂດຍການຕ້ອນຮັບໄດ້ມີຂຶ້ນຢູ່ທີ່ຫ້ອງວ່າການຄະນະພັກແຂວງ ໃຫ້ກຽດຕ້ອນຮັບຂອງທ່ານ ຫງວຽນ ດິງຈຸງ ເລຂາພັກແຂວງເວ້. ເຊິ່ງການຢ້ຽມຢາມໃນຄັ້ງນີ້ ທັງສອງຝ່າຍໄດ້ປຶກສາຫາລືກ່ຽວກັບການລົງນາມໃນບົດບັນທຶກຊ່ວຍຈຳການຮ່ວມມືຮອບດ້ານໄລຍະແຕ່ປີ 2026 ຫາ 2030 ເຊິ່ງມີແຜນຈະລົງນາມຮ່ວມກັນພາຍໃນປີ 2026 ນີ້. ເນື່ອງຈາກວ່າແຂວງເວ້ໄດ້ຮັບຜົນກະທົບຈາກພາຍຸໃນເດືອນຕຸລາ ແລະ ເດືອນພະຈິກ 2025 ທີ່ຜ່ານມາ, ຄະນະນຳແຂວງອັດຕະປືຈຶ່ງໄດ້ມອບເຂົ້າສານຈຳນວນ 1 ໂຕນ ແລະ ເງິນສົດຈຳນວນ 150 ລ້ານກີບ ເພື່ອຊ່ວຍເຫຼືອຜູ້ປະສົບໄພພິບັດນ້ຳຖ້ວມຢູ່ທີ່ແຂວງເວ້. ຂຶ້ນໃນວັນທີ 27 ກຸມພາ 2026 ລະຫວ່າງທ່ານ ພິດສະໄໝ ກອງສາເດດ ປະທານແນວລາວສ້າງຊາດແຂວງພູເກົ້າ ກັບທ່ານ ແກ້ວວິໄລ ໄຊຍະວຸດ ປະທານແນວລາວສ້າງຊາດແຂວງຄຳມ່ວນຜູ້ໃໝ່, ໂດຍການເຂົ້າຮ່ວມຂອງທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ມີຄະນະກຳມະການແນວລາວສ້າງຊາດແຂວງ, ແຂກຖືກເຊີນ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ໄດ້ຮັບຟັງການລາຍງານຫຍໍ້ຜົນການເຄື່ອນໄຫວວຽກງານກ່ຽວກັບການຊີ້ນຳນຳພາໃນໄລຍະຜ່ານມາຂອງປະທານແນວລາວສ້າງຊາດແຂວງພູເກົ້າ, ລວມເຖິງບາງວຽກຈຸດສຸມທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ພ້ອມນີ້, ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງສະບັບເລກທີ 01/ຄປຈ ລົງວັນທີ 15 ມັງກອນ 2026 ວ່າດ້ວຍການແຕ່ງຕັ້ງປະທານແນວລາວສ້າງຊາດແຂວງ, ໂດຍຕົກລົງແຕ່ງຕັ້ງທ່ານ ແກ້ວວິໄລ ໄຊຍະວຸດ ກຳມະການປະຈຳພັກແຂວງ ເປັນປະທານແນວລາວສ້າງຊາດແຂວງ, ຂໍ້ຕົກລົງເລກທີ 40/ຄປຂ ວ່າດ້ວຍການອະນຸມັດພະນັກງານລັດຖະກອນແນວລາວສ້າງຊາດແຂວງ ອອກພັກການຮັບອຸດໜູນບຳນານ, ໂດຍອະນຸມັດໃຫ້ທ່ານນາງ ໂພສະນາ ໂກດມະນີ ຮອງປະທານແນວລາວສ້າງຊາດແຂວງ ອອກພັກການຮັບອຸດໜູນບຳນານໃນງວດໜຶ່ງ ເລີ່ມແຕ່ວັນທີ 1 ມັງກອນ 2026. ຈາກນັ້ນກໍໄດ້ມອບຂໍ້ຕົກລົງ ແລະ ເຊັນມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງປະທານແນວລາວສ້າງຊາດແຂວງຜູ້ເກົ່າ ແລະ ຜູ້ໃໝ່. ກອງປະຊຸມໄດ້ຈັດຂຶ້ນໃນວັນທີ 26 ກຸມພາ 2026 ໂດຍການເປັນປະທານຂອງສະຫາຍນາງ ປິ່ນຄຳ ອຸ່ນລະຄອນ ເລຂາຄະນະພັກຮາກຖານ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງອຸດົມໄຊ, ມີບັນດາຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ກອງປະຊຸມເພື່ອຍົກໃຫ້ເຫັນດ້ານດີ, ຜົນງານດ້ານອ່ອນຂອງອົງຄານຕ່າງໆ ໃນການເຄື່ອນໄຫວ, ຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 1 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກຮາກຖານ, ເປັນຕົ້ນແມ່ນ ນຳພາດ້ານການເມືອງແນວຄິດ, ການຈັດຕັ້ງ, ແບບແຜນນຳພາ ແລະ ວິທີເຮັດວຽກ ແລະ ນຳພາທາງດ້ານການປະຕິບັດໜ້າທີ່ການເມືອງ. ໃນນີ້ປະກອບມີ ວຽກງານປ້ອງກັນຄວາມສະຫງົບ ແລະ ການຮັກສາຄວາມປອດໄພ, ການຂຸດຄົ້ນລາຍຮັບວິຊາການ, ຕາມການແບ່ງຕົວເລກຂອງພະແນກການເງິນ ສາມາດຈັດຕັ້ງປະຕິບັດໄດ້ 79 ລ້ານກວ່າກີບ, ທຽບໃສ່ແຜນການປີປະຕິບັດໄດ້ເກີນແຜນ 13.91 ສ່ວນຮ້ອຍ, ສ້າງ ແລະ ປັບປຸງນິຕິກຳຈຳນວນໜຶ່ງ, ພັດທະນາລະບົບບໍລິຫານລັດດ້ວຍເອເລັກໂຕນິກເປັນທັນສະໄໝ, ພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມ ICT ແລະ ດິຈິຕອນ, ຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານທັງໝົດ 15 ພາກສ່ວນ, ປະຕິບັດໄດ້ເກີນແຜນ 14 ສ່ວນຮ້ອຍ, ພັດທະນາລະບົບຄວາມປອດໄພໄຊເບີ, ໄດ້ມີການຕິດຕາມກວດກາບັນຫາຫາງສຽງ, ຂໍ້ມູນຂ່າວສານຜ່ານອິນເຕີເນັດຂອງກຸ່ມຄົນບໍ່ຫວັງດີ, ຝຶກອົບຮົມການປະຍຸກໃຊ້ AI ໃຫ້ແກ່ພະນັກງານໃນວຽກງານບໍລິຫານ ແລະ ບໍລິການລັດ, ການພັດທະນາ ແລະ ນຳໃຊ້ນະວັດຕະກຳ ICT ດ້ານໂທລະຄົມມະນາຄົມທົ່ວແຂວງ, ມີສີ່ບໍລິສັດທີ່ໃຫ້ການບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ ສາມາດຂະຫຍາຍສັນຍານໂທລະສັບມືຖື ກວມ 455 ບ້ານ, ປະຕິບັດໄດ້ 99 ສ່ວນຮ້ອຍ, ມີຜູ້ຊົມໃຊ້ໂທລະສັບຕັ້ງໂຕະເກືອບ 39 ພັນເລກໝາຍ, ປະຕິບັດໄດ້ 70 ສ່ວນຮ້ອຍ, ໂທລະສັບມືຖືເກືອບ 250,000 ເລກໝາຍ, ປະຕິບັດໄດ້ 44 ສ່ວນຮ້ອຍ, ຊົມໃຊ້ອິນເຕີເນັດຄວາມໄວສູງແບບມີສາຍ 8,000 ກວ່າປະຕູ, ປະຕິບັດໄດ້ລື່ນແຜນ 5.06 ສ່ວນຮ້ອຍ, ສ້າງລາຍຮັບໄດ້ 126,965 ລ້ານກີບ, ປະຕິບັດໄດ້ເກີນແຜນ 4.71% ແລະ ມອບພັນທະເຂົ້າງົບປະມານຂອງແຂວງ 7,552 ລ້ານກີບ, ປະຕິບັດໄດ້ເກີນແຜນ 23.83%. ວຽກງານອົງການຈັດຕັ້ງມະຫາຊົນ ຕິດຕາມກໍ່ສ້າງມະຫາຊົນ ເພື່ອເຂົ້າຮຽນສະໜັບສະໜູນ ສົ່ງສະມາຊິກພັກໄປຍົກລະດັບທາງດ້ານທິດສະດີການເມືອງ ທັງພາຍໃນແຂວງ ແລະ ຕ່າງປະເທດ ແລະ ວຽກງານກວດກາໄດ້ຕິດຕາມກວດກາການຮ່ວມຊີວິດພັກປະຈຳເດືອນ, ໄຕມາດ ແລະ ເສຍເງິນສະຖິຕິພັກເປັນປົກກະຕິ. ກອງປະຊຸມຈັດຂຶ້ນໃນວັນທີ 2 ມີນາ 2026 ໂດຍພາຍໃຕ້ການເປັນປະທານຂອງທ່ານ ອະລຸນສັກ ປະທຳມະວົງ ເລຂາຄະນະບໍລິຫານງານພັກເມືອງວຽງທອງ, ມີຄະນະກຳມະການເລືອກຕັ້ງຂັ້ນເມືອງ ຕະຫຼອດຮອດຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງທົ່ວເມືອງເຂົ້າຮ່ວມ. ທ່ານ ບົວພັນ ອິນຄຳມະວົງ ປະທານກວດກາພັກລັດເມືອງວຽງທອງ, ຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ຜ່ານບົດລາຍງານກ່ຽວກັບການປ່ອນບັດເລືອກຕັ້ງ ໂດຍຍົກໃຫ້ເຫັນຕົວເລກສະຖິຕິຜູ້ມາໃຊ້ສິດປ່ອນບັດຕົວຈິງ, ເຊິ່ງທົ່ວເມືອງປະກອບມີ 34 ບ້ານ, ມີພົນລະເມືອງທັງໝົດ 38,362 ຄົນ, ຍິງ 18,918 ຄົນ, ຜູ້ມີສິດເລືອກຕັ້ງຕາມສຳມະໂນທັງໝົດ 22,027 ຄົນ, ຍິງ 10,749 ຄົນ, ຜູ້ສາມາດປ່ອນບັດເລືອກຕັ້ງຢູ່ໃນບ້ານຂອງຕົນມີ 19,877 ຄົນ, ຍິງ 9,450 ຄົນ, ມີໜ່ວຍປ່ອນບັດເລືອກຕັ້ງ 28 ໜ່ວຍ. ເຫັນໄດ້ວ່າແຕ່ລະໜ່ວຍປ່ອນບັດແມ່ນມີຄວາມເປັນລະບຽບຮຽບຮ້ອຍ, ໄດ້ຕາມຄາດໝາຍ. ຜູ້ເຂົ້າຮ່ວມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ, ແລກປ່ຽນກັນຢ່າງກົງໄປກົງມາ, ໂດຍໄດ້ເນັ້ນໜັກເຖິງຄວາມສຳຄັນຂອງການສະຫຼຸບຕີລາຄາຄືນ ເພື່ອຊອກຫາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຄັ້ງນີ້ ເພື່ອນຳໄປປັບປຸງ ແລະ ເປັນບົດຮຽນໃນການຈັດຕັ້ງປະຕິບັດໃນຄັ້ງຕໍ່ໄປໃຫ້ດີຂຶ້ນກວ່າເກົ່າ. ໃນຕອນທ້າຍກອງປະຊຸມ, ທ່ານ ອະລຸນສັກ ປະທຳມະວົງ ໄດ້ສັງລວມຄືນບັນດາເນື້ອໃນສຳຄັນ ແລະ ຕີລາຄາສູງຕໍ່ຄວາມຮັບຜິດຊອບຂອງຄະນະກຳມະການເລືອກຕັ້ງທຸກພາກສ່ວນ ທີ່ເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຄັ້ງນີ້ ສຳເລັດຕາມລະດັບຄາດໝາຍທີ່ວາງໄວ້. ການຝຶກອົບຮົມຄັ້ງນີ້ຈັດຂຶ້ນທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ໂດຍການເປັນປະທານຂອງທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ທ່ານ ໄມໂຄ ຄາຣີ ເລຂາເອກສະຖານທູດອົດສະຕາລີປະຈຳລາວ, ມີຜູ້ຊ່ຽວຊານຈາກສະຖານທູດອົດສະຕາລີ ພ້ອມດ້ວຍພະນັກງານຈາກພະແນກຄວາມກ້າວໜ້າແມ່ຍິງ, ແມ່ ແລະ ເດັກນ້ອຍ, ພະນັກງານສູນໂຄສະນາຂ່າວສານການສຶກສາ ແລະ ກິລາ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ມະໂນລີ ດົງວັນ ໄດ້ກ່າວວ່າ, ສະຖາບັນການຄົ້ນຄວ້າວິທະຍາສາດການສຶກສາ ແລະ ພະແນກຄວາມກ້າວໜ້າຂອງແມ່ຍິງ ໄດ້ຮັບການຮ່ວມມືຄັ້ງທຳອິດໃນການສ້າງວິດີໂອຄວາມສະເໜີພາບຍິງຊາຍຢູ່ໃນຫ້ອງຮຽນ. ການຮ່ວມມືດັ່ງກ່າວແມ່ນປະສົບຜົນສຳເລັດ ແລະ ໄດ້ຮັບການຕ້ອນຮັບເປັນຢ່າງດີ. ດັ່ງນັ້ນ, ເພື່ອເປັນການສືບຕໍ່ໃນການຮ່ວມມື, ພະແນກຄວາມກ້າວໜ້າຂອງແມ່ຍິງຈຶ່ງໄດ້ສະເໜີສ້າງວິດີໂອທີສອງ ອີງຕາມຄຳແນະນຳສຳລັບການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ, ສຳລັບຜູ້ທີ່ເຮັດວຽກໃນຂະແໜງການສຶກສາຂອງກະຊວງສຶກສາທິການ ແລະ ກິລາ ໃນເດືອນກໍລະກົດ 2024 ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ. ຫຼັງຈາກທີ່ວິດີໂອໄດ້ຮັບການຮັບຮອງແລ້ວ, ຈະຕ້ອງໄດ້ອອກອາກາດຜ່ານໂທລະພາບສຶກສາ ແລະ ກິລາ ແພລດຟອມ ຄັງປັນຍາລາວ ແລະ ສື່ສັງຄົມອອນລາຍ ເພື່ອໃຫ້ຄູໃນທົ່ວປະເທດສາມາດຮັບຊົມໄດ້. ໃນໂອກາດດຽວກັນ, ທ່ານ ໄມເຄິນ ຄາຣີ ກໍໄດ້ກ່າວວ່າ, ຄູເຮັດໜ້າທີ່ຫຼາຍກວ່າການສອນບົດຮຽນ. ເຂົາເຈົ້າສ້າງສະພາບແວດລ້ອມການຮຽນຮູ້ທີ່ປອດໄພ, ເປັນບ່ອນທີ່ເດັກສາມາດເຕີບໃຫຍ່ໄດ້. ເຂົາເຈົ້າເປັນຜູ້ທີ່ຢູ່ແຖວໜ້າເພື່ອປົກປ້ອງການເປັນຢູ່ທີ່ດີຂອງເດັກໃນໂຮງຮຽນ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ຊ່ວຍກະຊວງສຶກສາໃນການພັດທະນາເອກະສານຄຳແນະນຳການປ້ອງກັນ ແລະ ຮັກສາຄວາມປອດໄພສຳລັບເດັກຢ່າງເປັນທາງການ. ສຳລັບພະນັກງານໃນຂະແໜງການສຶກສາ ແລະ ພວກເຮົາຍິນດີທີ່ຈະສືບຕໍ່ຮ່ວມມືໃນການສ້າງແຜ່ນວິດີໂອ. ລັດຖະບານອົດສະຕາລີມີຄວາມມຸ່ງໝັ້ນທີ່ຈະສົ່ງເສີມສິດທິຂອງເດັກ ແລະ ດຳເນີນມາດຕະການໃນເບື້ອງຕົ້ນເພື່ອປ້ອງກັນ, ລະບຸສິ່ງທີ່ອັນຕະລາຍ, ຕອບໂຕ້ຄວາມສ່ຽງ, ຮັກສາຄວາມປອດໄພ. ກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ໄດ້ຈັດຕັ້ງປະຕິບັດນະໂຍບາຍປົກປ້ອງເດັກຂອງຕົນຄັ້ງທຳອິດ 2008 ແລະ ໄດ້ປັບປຸງໃນປີທີ່ຜ່ານມາ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຄວາມມຸ່ງໝັ້ນ ເພື່ອຈະຮັກສາຄວາມປອດໄພສຳລັບເດັກ ແລະ ຢ້ຳເຖິງການປະຕິບັດທີ່ຈະບໍ່ທົນຕໍ່ທຸກພຶດຕິກຳທີ່ເປັນການກົດຂີ່ຂູດຮີດເດັກ ແລະ ການຄຸກຄາມເຮັດໃຫ້ເດັກຢູ່ໃນອັນຕະລາຍ. ໃນໂອກາດທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃຫ້ກຽດເຂົ້າຮ່ວມໂອ້ລົມຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກາແດງປີ 2025 ແລະ ທິດທາງແຜນການປີ 2026 ໃນວັນທີ 26 ກຸມພາ 2026 ທີ່ສູນຝຶກອົບຮົມ ແລະ ການຮ່ວມມືສາກົນ ICTC. ໃນພິທີ, ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ໄດ້ຂຶ້ນລາຍງານຜົນສຳເລັດຂອງກອງປະຊຸມໂດຍຫຍໍ້ວ່າ, ກອງປະຊຸມໃນຄັ້ງນີ້ແມ່ນໄດ້ພ້ອມກັນສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກາແດງໃນຂອບເຂດທົ່ວປະເທດ ກ່ຽວກັບຜົນສຳເລັດໃນໜຶ່ງປີຜ່ານມາ, ພ້ອມທັງຄົ້ນຄວ້າປະກອບຄຳເຫັນແລກປ່ຽນບົດຮຽນ ເພື່ອແກ້ໄຂຂໍ້ຄົງຄ້າງໃນຕໍ່ໜ້າ. ກໍຄືທິດທາງແຜນການປີ 2026 ໄດ້ເອກະພາບກັນໃນການກຳນົດທິດທາງແຜນການປີ 2026 ເພື່ອພ້ອມກັນສູ້ຊົນໃຫ້ບັນລຸຕາມຄາດໝາຍທີ່ວາງໄວ້. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ທ່ານໄດ້ສະແດງຄວາມຊົມເຊີຍຕໍ່ກັບຜົນງານທີ່ທາງອົງການກາແດງແຫ່ງຊາດລາວຍາດມາໄດ້. ພ້ອມນີ້, ຍັງໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນຕໍ່ອົງການກາແດງແຫ່ງຊາດລາວ ຄື ໃຫ້ຄະນະນຳອົງການກາແດງແຫ່ງຊາດລາວ ແຕ່ລະຂັ້ນສືບຕໍ່ເປັນເຈົ້າການການນຳພາແນວຄິດ ໃຫ້ແກ່ສະມາຊິກພັກພະນັກງານໃຫ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກ ກໍຄືມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເຂົ້າສູ່ຊີວິດຕົວຈິງ ໃນການປະຕິບັດໜ້າທີ່ວຽກງານຂອງຕົນ ກໍຄືທິດທາງແຜນການ ແລະ ບັນດາຄາດໝາຍສູ້ຊົນຂອງອົງການກາແດງແຫ່ງຊາດທີ່ວາງໄວ້ ເພື່ອເປັນເອກະພາບກັນໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດ, ຮັກສາຄວາມສາມັກຄີເປັນເອກະພາບ, ກຳນົດບັນດາໜ້າວຽກ, ກຸ່ມວຽກຕ້ອງໄດ້ຮັບການປັບປຸງໃຫ້ເປັນລະບົບ, ເຮັດໃຫ້ພາລະບົດບາດ, ໜ້າທີ່, ຂອບເຂດສິດມີຄວາມຈະແຈ້ງ, ຄົບຖ້ວນ ແລະ ສົມບູນກວ່າເກົ່າ, ເປັນກົງຈັກທີ່ມີແບບແຜນວິທີເຮັດວຽກທີ່ດີ, ມີວິທະຍາສາດ, ປະດິດສ້າງ, ແກ້ໄຂວຽກງານວ່ອງໄວ ແລະ ທັນການ, ໃຫ້ມີປະສິດທິພາບ, ຮັບປະກັນປະສິດທິຜົນ, ຮັບປະກັນໃຫ້ສາມາດເຂົ້າເຖິງ, ມີຄວາມໂປ່ງໃສ ແລະ ກວດສອບໄດ້ຢ່າງເປັນລະບົບ, ໃຫ້ສາມາດຂັບເຄື່ອນການຜັນຂະຫຍາຍແນວທາງ, ແຜນນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ບັນດານິຕິກຳທີ່ກ່ຽວຂ້ອງ ທີ່ວາງອອກໄດ້ເປັນຢ່າງດີ, ມີຄວາມເປັນເຈົ້າການ, ມີຄວາມສາມາດປະຕິບັດພາລະບົດບາດໜ້າທີ່ຂອງຕົນຕາມທິດ, ຫັນເປັນມືອາຊີບ, ເອົາໃຈໃສ່ວຽກງານພັດທະນາວິຊາສະເພາະຂອງອົງການກາແດງແຫ່ງຊາດລາວ ໃຫ້ມີຄວາມເຂັ້ມແຂງ. ໃນນີ້ຕ້ອງເພີ່ມທະວີການມີສ່ວນຮ່ວມຂອງສັງຄົມໃຫ້ກວ້າງຂວາງ, ຍົກບົດບາດຂອງອົງການກາແດງແຫ່ງຊາດລາວໃຫ້ສູງຂຶ້ນ, ພົ້ນເດັ່ນກວ່າເກົ່າ, ເປັນຕົ້ນ ໂຄສະນາເຜີຍແຜ່ກົດໝາຍ, ພາລະບົດບາດໜ້າທີ່ຂອງອົງການກາແດງແຫ່ງຊາດລາວ ໃຫ້ເປັນທີ່ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ກວ້າງຂວາງໃນສັງຄົມ, ໂດຍສະເພາະການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານຢູ່ຊຸມຊົນ, ວຽກງານຫຼຸດຜ່ອນຄວາມສ່ຽງ ແລະ ຕອບໂຕ້ໄພພິບັດ, ການກູ້ໄພສຸກເສີນ, ເຊິ່ງແມ່ນວຽກມະນຸດສະທຳທີ່ສຳຄັນທີ່ສຸດ ແລະ ແມ່ນສິດທິພື້ນຖານຂອງມະນຸດ ທີ່ຈະຕ້ອງໄດ້ຮັບການເອົາໃຈໃສ່ເບິ່ງແຍງ, ສືບຕໍ່ປັບປຸງກົດໝາຍວ່າດ້ວຍວຽກງານກາແດງລາວ ເພື່ອໃຫ້ສອດຄ່ອງກັບສະພາບຕົວຈິງ ແລະ ໃຫ້ເປັນນິຕິກຳ ທີ່ຈະຊ່ວຍໃຫ້ອົງການກາແດງແຫ່ງຊາດລາວສາມາດປະຕິບັດໜ້າທີ່ຕາມພາລະບົດບາດໃຫ້ປະສົບຜົນສຳເລັດທີ່ໃຫຍ່ຫຼວງກວ່າເກົ່າ, ເພື່ອປະກອບສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ວຽກງານປຸກລະດົມຂົນຂວາຍການບໍລິຈາກເລືອດແບບສະໝັກໃຈ, ບໍ່ຫວັງສິ່ງຕອບແທນ ແມ່ນວຽກທີ່ສຳຄັນ ແລະ ຂາດບໍ່ໄດ້ຢູ່ໃນສັງຄົມ. ຖ້າບໍ່ມີເລືອດພຽງພໍ ກໍບໍ່ສາມາດຊ່ວຍເຫຼືອກອບກູ້ຊີວິດຂອງຄົນເຈັບທີ່ຕ້ອງການເລືອດ. ສະນັ້ນ, ທຸກຂະແໜງການ, ທຸກການຈັດຕັ້ງ, ບຸກຄົນ, ນິຕິບຸກຄົນ, ທຸກຊັ້ນຄົນໃນທົ່ວສັງຄົມ ຈະຕ້ອງໄດ້ເປັນເຈົ້າການຮ່ວມກັນໂຄສະນາປຸກລະດົມຂົນຂວາຍ ໃຫ້ມີຜູ້ບໍລິຈາກ າກເລືອດແບບສະໝັກໃຈ, ບໍ່ຫວັງສິ່ງຕອບແທນໃຫ້ນັບມື້ນັບຫຼາຍຂຶ້ນ, ປູກຈິດສຳນຶກໃຫ້ເຍົາວະຊົນຊາວໜຸ່ມໃຫ້ຮັບຮູ້ເຂົ້າໃຈ ແລະ ເຫັນໄດ້ເຖິງຄວາມສຳຄັນຂອງການບໍລິຈາກເລືອດແບບສະໝັກໃຈ ແລະ ສິ່ງສຳຄັນຕ້ອງມີນະໂຍບາຍຕໍ່ຜູ້ມີຜົນງານໃນການປຸກລະດົມຂົນຂວາຍເລືອດ ແລະ ຜູ້ມາບໍລິຈາກເລືອດຫຼາຍຄັ້ງບໍ່ຫວັງສິ່ງຕອບແທນ ດ້ວຍຮູບການຕ່າງໆຢ່າງເໝາະສົມ ເພື່ອເປັນແຮງຈູງໃຈໃຫ້ຄົນຜູ້ມາບໍລິຈາກເລືອດຫຼາຍຂຶ້ນ, ສືບຕໍ່ເສີມຂະຫຍາຍການພົວພັນ ແລະ ການຮ່ວມມືກັບສາກົນໃຫ້ກວ້າງຂວາງ ແລະ ຫຼາຍຂຶ້ນກວ່າເກົ່າ, ໂດຍສະເພາະກັບອົງການກາແດງຂອງປະເທດເພື່ອນມິດຍຸດທະສາດ, ບັນດາອົງການກາແດງຕ່າງປະເທດ ແລະ ອົງການຈັດຕັ້ງສາກົນຕ່າງໆ ເພື່ອຂົນຂວາຍຍາດແຍ່ງການຊ່ວຍເຫຼືອຕາມລະບຽບຫຼັກການ ແລະ ຕາມທິດທາງນະໂຍບາຍການຕ່າງປະເທດຂອງພັກ ແລະ ລັດຖະບານ, ເພື່ອສ້າງເງື່ອນໄຂໃຫ້ແກ່ການພັດທະນາອົງການກາແດງແຫ່ງຊາດລາວ ໃຫ້ມີຄວາມເຂັ້ມແຂງ ແລະ ສາມາດປະຕິບັດຕາມພາລະບົດບາດໃນເກົ້າໜ້າທີ່ວຽກງານຢ່າງມີປະສິດທິພາບ, ປະສິດທິຜົນ ແລະ ຫັນເປັນທັນສະໄໝເທື່ອລະກ້າວ ເພື່ອຜົນປະໂຫຍດລວມຂອງຊາດ ແລະ ປະຊາຊົນບັນດາເຜົ່າ. ພ້ອມດຽວກັນນັ້ນ, ຕ້ອງໄດ້ສູ້ຊົນຂົນຂວາຍສະມາຊິກອາສາສະໝັກກາແດງໃຫ້ຫຼາຍຂຶ້ນ ແລະ ເຊື້ອເຊີນຜູ້ຊົງຄຸນວຸດທິທີ່ສະໝັກໃຈເຮັດວຽກເພື່ອສັງຄົມ ໂດຍບໍ່ຮຽກຮ້ອງສິ່ງຕອບແທນ ມາຮ່ວມເຄື່ອນໄຫວວຽກງານກາແດງຕາມພາລະບົດບາດວຽກງານມະນຸດສະທຳຂອງອົງການກາແດງແຫ່ງຊາດລາວ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 25 ກຸມພາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ເຊິ່ງໃນກອງປະຊຸມໃນຄັ້ງນີ້ໄດ້ກ່າວເຖິງຫຼາຍວຽກງານທີ່ສຳຄັນຂອງພັກ ແລະ ການພັດທະນາປະເທດຊາດ, ທີ່ສຳຄັນຍັງໄດ້ລາຍງານແຜນນະໂຍບາຍໃຫຍ່ໃນການບູລະນະລະບອບປະຊາທິປະໄຕ ປະຊາຊົນກ້າວຂຶ້ນສູ່ສັງຄົມນິຍົມພາຍໃຕ້ໂຄງການການເມືອງສະບັບທີ 3 ແລະ ໃນໂອກາດອັນສຳຄັນນີ້, ເລຂາທິການໃຫຍ່ປະທານປະເທດໄດ້ກ່າວບາງຕອນສຳຄັນວ່າ: ເວົ້າໃຫ້ໄປສູ່ການເຮັດຕົວຈິງ, ໃຫ້ຫັນເປັນການປະຕິບັດໃຫ້ເປັນຕົນເປັນໂຕອອກມາແທ້, ຫັນຈາກຄວາມຮັບຮູ້ສູ່ການກະທຳ. ຕ້ອງເດັດດ່ຽວແກ້ໄຂສະພາບເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ. ເວົ້າທີ່ມີວາທະສິນຈົບງາມ ເປັນຕາຟັງ, ແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ແຕ່ນີ້ເປັນຕົ້ນໄປ ຕ້ອງຍຸຕິແບບເຮັດວຽກອາຍາສິດ, ເຕັມແຕ່ຮູບການ. ແຕ່ນີ້ຕໍ່ໄປ ແຕ່ລະຄະນະພັກ, ແຕ່ລະອົງການຈັດຕັ້ງພັກ, ພະນັກງານ, ຕະຫຼອດເຖິງສະມາຊິກພັກ, ພິເສດແມ່ນຜູ້ທີ່ເປັນຜູ້ນຳພາຫຼັກແຫຼ່ງ ຕ້ອງເປັນຜູ້ຕັດສິນໃຈສູງໃນການຊີ້ນຳນຳພາ, ຮູ້ອອກຫົວຄິດປະດິດສ້າງ, ຮູ້ອອກແບບໃນການຫັນເປັນແນວທາງສູ່ການປະຕິບັດ, ຫັນຈາກແນວທາງໄປສູ່ການປະຕິບັດ. ໃນພິທີອັນສຳຄັນນີ້, ສະຫາຍ ວິໄລ ຫຼາກຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກໄດ້ກ່າວວ່າ, ໂຄງການການເມືອງສະບັບທີ 3 ແມ່ນໂຄງການການເມືອງບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ, ໄດ້ກຳນົດຈຸດໝາຍຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ກ້າວຂຶ້ນສູ່ສັງຄົມນິຍົມ ແມ່ນການຢ້ຳຕື່ມອີກຢ່າງໜັກແໜ້ນ ແລະ ຊັດເຈນວ່າ ພາລະກິດຂອງການປະຕິວັດຂອງພັກເຮົາ ຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ ແມ່ນຈຸດໝາຍທີ່ບໍ່ອາດຕ່າວປີ້ນ, ແມ່ນອຸດົມການທີ່ບໍ່ປ່ຽນແປງຂອງພັກເຮົາ. ສຳລັບໂຄງການການເມືອງສະບັບນີ້ ໄດ້ວາງ 11 ແຜນນະໂຍບາຍໃຫຍ່ ໃນການບູລະນະລະບອບປະຊາທິປະໄຕ ປະຊາຊົນກ້າວຂຶ້ນສູ່ສັງຄົມນິຍົມ ປະກອບມີ: ໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ, ສອງ, ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອນ, ສາມ, ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ, ຮັບມືກັບການປ່ຽນແປງດິນຟ້າອາກາດ, ສີ່, ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍ ແນວທາງປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດໃນໄລຍະໃໝ່. ຫົກ, ສ້າງເຫງົ້າພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນເຂັ້ມແຂງ ແລະ ມີແບບແຜນທັນສະໄໝ. ເຈັດ, ຍຶດໝັ້ນແນວທາງການຕ່າງປະເທດຂອງພັກ ແລະ ສ້າງເງື່ອນໄຂອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ແປດ, ສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ. ເກົ້າ, ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ. 10, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ ແລະ 11, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ. ທີ 24 ກຸມພາຜ່ານມາ, ຄະນະໂຄສະນາອົບຮົມແຂວງຈຳປາສັກໄດ້ຈັດພິທີປະກາດການຈັດຕັ້ງພັກລັດ ແລະ ອົງການຈັດຕັ້ງມະຫາຊົນຄືນໃໝ່ ພາຍຫຼັງທີ່ມີການປັບປຸງກົງຈັກການຈັດຕັ້ງ ແລະ ໂຮມຕົວເຂົ້າກັນ ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ມີບັນດາຜູ້ຕາງໜ້າຈາກພະແນກການ, ກົມກອງ, ຂະແໜງການທີ່ກ່ຽວຂ້ອງອ້ອມຂ້າງແຂວງ, ເມືອງ, ນະຄອນ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງວ່າດ້ວຍການຍົກຍ້າຍສະຫາຍນາງ ສຸກສົມພອນ ພົນອາສາ ຮອງປະທານສະຫະພັນແມ່ຍິງແຂວງ ມາຮັບຕຳແໜ່ງເປັນຮອງຫົວໜ້າຄະນະໂຄສະນາອົບຮົມແຂວງ. ພ້ອມນັ້ນກໍໄດ້ຜ່ານມະຕິຕົກລົງຍຸບໜ່ວຍພັກຮາກຖານເກົ່າ ແລະ ປະກາດສ້າງຕັ້ງຄະນະພັກຮາກຖານຄະນະໂຄສະນາອົບຮົມແຂວງຊຸດໃໝ່, ໂດຍໄດ້ແຕ່ງຕັ້ງບຸກຄະລາກອນເຂົ້າໃນຕຳແໜ່ງຕ່າງໆ ໃນນີ້, ດ້ານວຽກງານພັກ ແລະ ຄະນະໜ່ວຍພັກ, ຄະນະພັກຮາກຖານ, ແຕ່ງຕັ້ງສະຫາຍ ປະດິດ ວັນນະລັດສະໝີ ເປັນເລຂາ, ປະລິນຍາເອກ ວັນນາລາ ສຸດທິຈັກ ເປັນຮອງເລຂາ, ສະຫາຍນາງ ສຸກສົມພອນ ພົນອາສາ ເປັນປະທານກວດກາ, ສະຫາຍ ພອນທິບ ແກ້ວປະເສີດ ແລະ ສະຫາຍ ນະ ຂັນທະວົງ ເປັນຄະນະພັກຮາກຖານ. ພ້ອມນີ້ໄດ້ແຕ່ງຕັ້ງສະຫາຍ ມົນທຽນ ໄຊຍະສິດ ແລະ ສະຫາຍ ເມທີ ທິບພະສອນ ເປັນຮອງປະທານກວດກາຄະນະພັກຮາກຖານ. ນອກນັ້ນຍັງໄດ້ແຕ່ງຕັ້ງເລຂາ, ຮອງເລຂາໜ່ວຍພັກບໍລິຫານ, ຈັດຕັ້ງ, ຄົ້ນຄວ້າສັງລວມ ແລະ ຂໍ້ມູນຂ່າວສານ, ລວມເຖິງໜ່ວຍພັກໂຄສະນາອົບຮົມ, ໜ່ວຍພັກສື່ມວນຊົນ, ແຕ່ງຕັ້ງຕຳແໜ່ງບໍລິຫານ, ຫົວໜ້າ ແລະ ຮອງຂະແໜງ, ຂະແໜງອົບຮົມ, ຂະແໜງປາຖະກະຖາ, ໂຄສະນາ ແລະ ເຄື່ອນທີ່, ຂະແໜງສັງລວມ ແລະ ຂໍ້ມູນຂ່າວສານ, ຂະແໜງສື່ມວນຊົນ, ຂະແໜງບໍລິຫານ, ພ້ອມທັງແຕ່ງຕັ້ງຄະນະນຳອົງການຈັດຕັ້ງມະຫາຊົນຮາກຖານ ກໍຄືກຳມະບານຮາກຖານ, ສະຫະພັນແມ່ຍິງຮາກຖານ ແລະ ຊາວໜຸ່ມຮາກຖານ. ໃນຕອນທ້າຍພິທີ ສະຫາຍ ປະດິດ ວັນນະລັດສະໝີ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ ໂດຍເນັ້ນໜັກໃຫ້ຄະນະພັກຄະນະນຳຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບທາງດ້ານການເມືອງແນວຄິດ ເພື່ອເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ແລະ ສຸມໃສ່ການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ ເພື່ອຂັບເຄື່ອນວຽກງານໂຄສະນາອົບຮົມຂອງແຂວງໃຫ້ມີບາດກ້າວໃໝ່ທີ່ເຂັ້ມແຂງກວ່າເກົ່າ.